ອມມັນຂະໜາດເລີຍ. ຜູ້ໃດເຄີຍກິນແດ່ ຕໍ່ຂຸມໜຶ້ງ ກິນກັບເຂົ້າໜຽວຈ້ຳເກືອແບບນີ້ ບອກເລີຍວ່າແຊບສຸດ. ໄປໄດ້ຕໍ່ຂຸມໃໝ່ໆມາແຕ່ຕະຫຼາດ ໝົດນີ້ 270,000 ປະມານ 390 ບາດ. ເພິ່ນຂາຍໂລໜຶ່ງລະ 600,000 ກີບ. ໄດ້ມາຮອດກະຄ້າງໝໍ້ໜຶ້ງເລີຍ. ມາເດີ ມາກິນເຂົ້ານຳກັນ. ໂອ້ ຫອມ ຮ້ອນ ຮ້ອນ ຮ້ອນ. ດຽວເຮົາຊິມາຈີກເອົາອັນນີ້ເພິ່ນອອກກ່ອນ. ໂອ້ຍ ຮ້ອນໆເລີຍ. ວ້າຍ. ມາເດີ ມາກິນຕໍ່ຂຸມນຳກັນ. ໄປໄດ້ມາແຕ່ຕະຫຼາດລາວເນາະ ໝົດນີ້ 270,000. ເພິ່ນຂາຍດຽວນີ້ລະແມ່ນໂລລະ 5 ເຖິງ 600,000. ເບິ່ງພຸ້ນນະ ຂາວຈູນພູນຢູ່ພີ່ນ້ອງເອີຍ. ນີ້ເປັນຕໍ່ອ່ອນໆ ຕໍ່ໃໝ່ໆ. ຊ່ວງນີ້ກໍເຖິງລະດູການຕໍ່ຂຸມກັນລະເດ້ ຕໍ່ຂຸມກໍຫຼາຍໆເນາະ. ນີ້ເຮົາຊິມາກິນກັບເຂົ້າໜຽວກັນ ບ່າຍເຂົ້າເນາະ. ກ່ອນອື່ນຕ້ອງໃສ່ເກືອກ່ອນ ໂຮຍໆໜ້ອຍໜຶ່ງ. ນີ້ ແຕ່ນ້ອຍກໍກິນເຂົ້າໂຮຍເກືອ ປັ້ນໆ ແລ້ວກໍໄປໂຮງຮຽນ ເຄັມໆ ນົວໆ. ເກືອກໍຄືວ່າເຄັມນະ ບັດແມ່ປັ້ນໃຫ້ມັນຄືອອກນົວໆຈັ່ງໃດບຸ. ກໍຍັງເຄັມນົວຄືເກົ່າ. ເອົາເລີຍພີ່ນ້ອງ ເຂົ້າໃກ້ໃຫ້ນ້ອງແດ່. ແມ່ນໃຜເຄີຍກິນແດ່? ໂຮຍເກືອອີກບາດໜຶ່ງກ່ອນ. ໂອ້ຍ ມາເດີ ກິນຕໍ່ຂຸມນຳກັນ. ຫອມ ມັນ ແຊບຂະໜາດເລີຍ. ຖ້າຄັນມີແຈ່ວເດ້ເນາະ ບ່າຍແບບນີ້ລະກະຄຸຍແຈ່ວຄືຊິຄັກນະ. ປາໂຕອ່ອນ ມັນໆເລີຍ. ຕໍ່ອັນນີ້ເປັນຕໍ່ຂຸມນະພີ່ນ້ອງ ເຂົາເຈົ້າໄປຂຸດເອົາຢູ່ໃນຂຸມເລີຍນະ. ສ່ວນຫຼາຍເປັນຕໍ່ເປັນເຜິ້ງ ມັນຈະຢູ່ເທິງຕົ້ນໄມ້ແມ່ນບໍ່? ອັນນີ້ມາຢູ່ໃຕ້ດິນ ເຂົາເຈົ້າໄປຂຸດເອົາມາເທື່ອຊິໄດ້. ແລ້ວກໍໄປເລາະຕະຫຼາດມານະ ເຫັນແບບ ປາ ຈົນພູນເລີຍ ໂຄດຫຼາຍ. ຄົນທີ່ໄປເອົານະຕ້ອງເກັ່ງຂະໜາດເລີຍອະ. ຮັງແມ່ມີຊິນ້ອງຍັງຢ້ານລະ. ແລ້ວເບິ່ງໂຕ ໂຕພີ້ເລີຍເດ້ ໂຕບັກໃຫຍ່ໆເລີຍເດ້ ສ່ຳສອງຂໍ້ເລີຍ. ອຸ້ຍ ມ້ວນໃສ່ກັນເລີຍ. ແຊບ. ຈ້ຳເກືອ ອະໂຢຍ. ຜູ້ໃດຢາກກິນກໍນຳມາເດີ. ບາຍບາຍ.